ແບກເປ້ໄປທ່ຽວລາວ 1 ວັນ 1 ຄືນ ໂດຍການນັ່ງລົດໄຟຈາກກຸງເທບອະພິວັດໄປທາງວຽງຈັນ, ຊົມບັນຍາກາດພະອາທິດກຳລັງຂຶ້ນ, ວິວງາມໆລະຫວ່າງທາງ, ໄປກິນເຝີລາວທີ່ສຸດແຊບ ທີ່ຂຶ້ນຊື່ຂອງອາຫານເມືອງລາວ. ຢູ່ປະເທດໄທເອີ້ນຈັບຍວນ, ຢູ່ປະເທດລາວເອີ້ນເຂົ້າປຽກ. ຈາກນັ້ນກໍຍ່າງໄປຊົມປະຕູໄຊ ທີ່ເປັນຈຸດໃຈກາງຂອງປະເທດລາວ ທີ່ມີອາຍຸຍາວນານກວ່າ 70 ກວ່າປີ. ຮອດແລ້ວປະຕູໄຊ, ສະບາຍດີ. ຕໍ່ດ້ວຍການນັ່ງລົດຕຸກໆ. ເຮົາກະໄດ້ເດີນທາງດ້ວຍລົດຕຸກໆ ນີ້ ສາມລໍ້ ໄປຊົມຄວາມສວຍງາມຂອງພະທາດຫຼວງວຽງຈັນ. ເປັນພະທາດຫຼວງທີ່ມີຄວາມເກົ່າແກ່ ແລະ ຄວາມສະຫງ່າງາມຂອງປະເທດລາວ. ສະບາຍດີ ພະທາດຫຼວງວຽງຈັນ ຮອດແລ້ວເດີ. ເປັນທຣິບທ່ຽວອີກທຣິບໜຶ່ງທີ່ເມື່ອຍທີ່ສຸດ. ຕອນນີ້ເຮົາກໍຢູ່ສະຖານີລົດໄຟບາງຊື່. ໂອ້ ຄັ້ງແລກ ຄັ້ງແລກພີ່ນ້ອງ ບໍ່ເຄີຍມາເທື່ອເນາະ ຄັ້ງແລກໃນຊີວິດ. ໂອ້ ດີໃຈອະລັງການຂະໜາດ. ຈອງຕົ໋ວໄວ້ແຕ່ມື້ເຊົ້າ. ວ້າວ ຕູ້ວີ. ຕອນນີ້ກໍເປັນເວລາປະມານ 2 ທຸ່ມ ຄົນກໍຫຼາຍຂະໜາດ ຄົນ. ວ້າວ ນີ້ລະປະຕູບີ ນີ້ເນາະ. ອັນນີ້ກະຄືສາຍທີ່ເຮົາຈະເດີນທາງເນາະ. ເອີຍ ຍັງບໍ່ທັນເປີດຄລິບຊັ້ນເນາະ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະຢູ່ກັບບ່າວດາເຊັ່ນເກົ່າເຊັ່ນເຄີຍເນາະ. ຊິພາທຸກຄົນໄປຂຶ້ນລົດໄຟຈາກກຸງເທບໄປວຽງຈັນເນາະ. ບ່າວດາກະໄດ້ຕຽມໂຕອອກເດີນທາງຈາກບ້ານເລີຍເນາະ, ກະຄືໃນຊ່ວງເວລາ 6 ໂມງແລງ ແລ້ວກະອອກມາຢູ່ໜ້າປາກຊອຍ ເພື່ອຈະນັ່ງລົດເມມາທີ່ສະຖານີບາງຊື່ ຫຼືວ່າເພິ່ນເອີ້ນອີກຢ່າງໜຶ່ງກະຄືກຸງເທບອະພິວັດເນາະ. ຄົນຫຼາຍຂະໜາດເນາະ, ສະແດງວ່າຄົນໄປທ່ຽວວຽງຈັນກໍຫຼາຍເດ້, ໄປທ່ຽວ ສປປ ລາວ ເພາະວ່າຕ່າງຊາດກໍມີຫຼາຍຄົນຢູ່ ຕ່າງຊາດ. ເຊັກຕົ໋ວແລ້ວ ເຊັກຕົ໋ວແລ້ວ ມີການຂັດຂ້ອງໜ້ອຍໜຶ່ງ ເກືອບບໍ່ໄດ້ຂຶ້ນລົດ. ຄັ້ງແລກ ຄັ້ງຕໍ່ໄປນີ້ຮັບຮອງເລີຍ ໄປໃສມາໃສສະບາຍ. ໂອ້ ມີບັນໄດເລື່ອນຂຶ້ນຢູ່ເດ້ນີ້ ຄົນດຽວ. ເຮົາກໍຕ້ອງໄປຫາຫ້ອງທີ່ເຮົາຈອງໄວ້ ວ່າຢູ່ບ່ອນໃດ ຈຸດໃດເນາະ. ໄປຫາເລກທີ່ເຮົາຈອງໄວ້. ຕົງໄຫນ? ອັນນີ້ເລີຍໃຊ່ໄໝພີ່? ອັນນີ້ຊິ ວ້າວ sorry sorry. 23 24 ໃຊ່ໄໝ? ເອີ ແມ່ນໆ. 23 24 ແລ້ວກໍ 28 ໂອເຄ. ໂອ້ຍ ເກືອບບໍ່ເຫັນເລກເນາະ. ວ້າວ ນີ້ ມີທີ່ວາງກະເປົາເສີຢູ່ຂ້າງເທິງ. ທີ່ເຮົາມາກໍເປັນຫ້ອງພັດລົມ. ໄປຍ່າງຄົວເບິ່ງກ່ອນເນາະ. ອັນນີ້ກໍຄືຫ້ອງນ້ຳ. ເອີ ຫ້ອງນ້ຳເຂົາຖືວ່າດູດີເດ້. ເອົ້າ ບໍ່ມີນ້ຳ. ໂອເຄ ມີນ້ຳໄຫຼຢູ່. ມີທິດຊູ. ຫ້ອງນ້ຳ ສະພາບຫ້ອງນ້ຳກໍຊິເປັນປະມານນີ້ເນາະ. ໄປ ຕອນນີ້ລົດກໍອອກແລ້ວທຸກຄົນ. ເປັນເວລາຢູ່ປະມານ 3 ທຸ່ມ 25 ນາທີເນາະ. ລົດອອກໄປແລ້ວ ໄປເບິ່ງກັນວ່າຮອດວຽງຈັນຊິເປັນເວລາຈັກໂມງເນາະ. ເຈີກັນມື້ຕອນເຊົ້າທຸກຄົນ ນອນກ່ອນ. ວ້າວ. ໜາວມາກ. ບັນຍາກາດກໍສວຍມາກ ສວຍມາກໆເລີຍ. ວ້າວ ເອົາກະຢາກ. ຕອນນີ້ເຮົາກໍຢູ່ກັນທີ່ຂອນແກ່ນ ຄາດວ່າອີກ 2 ຊົ່ວໂມງໜ້າຈະຮອດວຽງຈັນເນາະ. ຕອນນີ້ໜາວມາກທຸກຄົນ. ກຸມພະວາປີ ເມືອງກຸມພະວາປີ. ວ້າວ ບໍລິການດີມາກ ເຖິງໜອງຄາຍແລ້ວ. ຮອດໜອງຄາຍແລ້ວ ໄປຕໍ່ພາສະປອດ. ວ້າວ ຮອດໜອງຄາຍແລ້ວທຸກຄົນ. ໄປປ້ຳພາສະປອດກ່ອນ ແລ້ວຈັ່ງຄ່ອຍມາຂຶ້ນລົດໄຟຕໍ່ ແລ້ວກະຕໍ່ລົງໄປວຽງຈັນເນາະ. ວ້າວ ປ້ຳແລ້ວ ປ້ຳແລ້ວ ປ້ຳຢູ່ທີ່ລານໜອງຄາຍ. ຕໍ່ໄປຂ້າມໄປຝັ່ງລາວ. ວ້າວ ຂຶ້ນມາລົດແລ້ວ. ໃຊ້ງົບໄປ 0 ບາດ ບໍ່ໄດ້ເສຍເງິນເນາະ. ວ້າວ ແມ່ນ້ຳຂອງໄທລາວ ນຶກວ່າມີແຕ່ມຸກດາຫານເນາະ ຢູ່ໜອງຄາຍກໍມີ. ວ້າວ. ນ້ຳໃສເລີຍ. ຂ້າມມາຝັ່ງລາວແລ້ວ. ໄປ let's go. ລົງຈາກລົດ ໄປປ້ຳພາສະປອດ. ໄປ ໄດ້ລົດແລ້ວ ໄປ ເຂົ້າໄປທ່ຽວໃນເມືອງ. ໄມ່ເໝົາທ່ຽວເລີຍ ເໝົາທ່ຽວເລີຍບໍ? ບໍ່ ເຂົ້າໄປອັນນີ້ຊື່ ໄປທ່ຽວດຽວ. ບຶງໃຫຍ່ ບຶງໃຫຍ່. ໄດ້ມາວຽງຈັນຕ້ອງເຫັນເນາະ ເປັນໜອງສະ. ເຝີ ເອີຍ ບໍ່ ຂ້ອຍເອົາເຂົ້າປຽກ. ປຽກຫຍັງລູກ? ໄກ່ ງົວ. ເອົາງົວ. ປຽກງົວເບີ 2 ເນາະ. ເຂົ້າປຽກເນື້ອ. ປຽກງົວຄືກັນເນາະ ແຕ່ວ່າເປີດຖ້ວຍໜຶ່ງ. ໂດຍ. ກິນບໍ່ ຂອງຫວານ? ກິນ ດຽວກິນນີ້ແລ້ວກ່ອນ. ເຕີມພະລັງກ່ອນ. ໂດຍ. ມາແລ້ວ ຮ້ອນໆ. ເຂົ້າປຽກຈັບຢວນ ນີ້ ນີ້. ຢູ່ປະເທດໄທເອີ້ນຈັບຢວນ ຢູ່ປະເທດລາວເອີ້ນເຂົ້າປຽກ. ອັນນີ້ຄືເຂົ້າປຽກ ຈັບຢວນປະເທດໄທ. ມັນຮ້ອນເດ້. ນ້ຳຊຸບນົວ. ວ້າວ. ຈັກບາດເດ້ເອື້ອຍ? ມີເປັບຊີໜຶ່ງ ແລ້ວກໍນ້ຳສາມຂວດ ແລ້ວກໍ ເອີ ໄລ່ລວມໝົດເລີຍຫວາ? ໄລ່ລວມໝົດເລີຍ. ໂອ້ ໂດຍ 150,000 150,000 160,000 180,000 ກີບ. 180,000. ໂດຍ. ຖືກຈັກຮ້ອຍເດ້? ອັນນີ້ແມ່ ໃບໜຶ່ງແມ່ໄລ່ໄດ້ 60,000 ກໍ 300 120,000 ໂດຍ 180,000 300. ມາແຕ່ພຸ້ນຫວາ? ມາຕໍ່ພາສປອດຫວາ? ມາຕໍ່ພາສປອດ. ໂອ້ ຢູ່ຈຳປາສັກ. ຢູ່ຈຳປາສັກ. ໄປເຮັດງານຢູ່ກຸງເທບ ແລ້ວກໍມາຕໍ່ ໂອ້ ນັ່ງລົດໄຟມາ. ໂດຍ. ອີກ 100 ໜຶ່ງ. ກໍຊິກັບແລ້ວບັດນີ້? ແລງໆ ພຸ້ນລະ ເພາະວ່າຖ້ຽວລົດເພິ່ນອອກຕອນແລງ. ອໍ ກິນນ້ຳຫວານແມ່ ນ້ຳຫວານ. ໂດຍ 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 ອີ່ມແລ້ວ. ໄປຈາກນີ້ໄປທາດຫຼວງໄກບໍ່? ບໍ່ ບໍ່ໄກປານໃດ. ປະມານຈັກກິໂລເດ? ໂອ້ຍ ອັນ ຂີ່ຈຳໂບ້ ອັນ ບໍ່ຮອດ 10 ນາທີ. ຈຳໂບ້. ລົດຈຳໂບ້ຕຸກໆ. ອໍ ກຳລັງມາ. ໂດຍ ຂອບໃຈເດີ. ຂອບໃຈຫຼາຍໆ. ແຊບຫຼາຍ ແຊບຫຼາຍ. ໂດຍ ມີໜ້າ ມີມານຳເດີ. ໂດຍ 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 ຂອບໃຈ ຂອບໃຈ. ໄປ. ເຕີມພະລັງ ກິນເຂົ້າເຊົ້າ ເຂົ້າທ່ຽງ. ຢູ່ບ້ານໂພນໄຊ ນະຄອນຫຼວງວຽງຈັນ. ນ້ຳພຸ. ວ້າວ ເຢັນຊື່ນໃຈ. ຕອນນີ້ເຮົາກໍຊິເດີນທາງໄປທ່ຽວຊົມປະຕູໄຊ ໜຶ່ງດຽວໃນປະເທດລາວ ຢູ່ທີ່ວຽງຈັນ. ອ້າວ ປາດ ຄົນຫຼາຍ ຄົນຫຼາຍ ຄົນຫຼາຍຂະໜາດເນາະ. ປາດໂທ້ ຄົນຫຼາຍແຮງ. ປະຕູໄຊ ວ້າວ ວູ້ ໃຫຍ່ກວ່າທີ່ຄິດ. ວ້າວ. ໂອ້ ຂ້າງບົນກໍມີທາງໃຫ້ຂຶ້ນນຳ. ຄັບ ລາຄາປີ້ຂຶ້ນຊົມ ຄົນລາວ 5,000 ກີບຕໍ່ຄັ້ງ 5,000 ກີບ. ໄປຊົມກັນ ປະຕູໄຊ ຂ້າງບົນ. ວ້າວ. ຄັ້ງແລກ ຄັ້ງແລກ ໜ້າຕື່ນເຕັ້ນເນາະ. ອັນນີ້ໜ້າຈະສ້າງມາເກືອບ 100 ປີໄດ້ແລ້ວມັ້ງ ປະຕູໄຊ. ປະຫວັດສາດກໍບໍ່ຄ່ອຍໄດ້ສຶກສາ. ວ້າວ ຂຶ້ນມາສາມຊັ້ນແລ້ວ ຊັ້ນທີສີ່. ວ້າວ. ຊັ້ນທີຫ້າ ມີຢູ່ຫ້າຊັ້ນ. ວ້າວ ຫົກຊັ້ນ ມີຫົກຊັ້ນ. ໄປ ວ້າວ ຫົກຊັ້ນ. ເຈັດຊັ້ນ. ວ້າວ ສະບາຍດີ. ເຈັດຊັ້ນ ຊັ້ນທີເຈັດ. ມີຊັ້ນທີແປດອີກບໍ່? ວ້າວ Oh my god. ຂຶ້ນມາຂ້າງບົນກໍເປັນແບບເດີມໆເນາະ ເພິ່ນບໍ່ໄດ້ຄ່ອຍແບບຕົບແຕ່ງ ຫຼືວ່າບູລະນະອີ່ຫຍັງເພີ່ມເຕີມ ແບບເດີມໆແຕ່ກ່ອນແຕ່ກີ້ເລີຍ. ວ້າວ ວ້າວ ໂອ້ຍ ວ້າວ. ຈັດຊັ້ນ ແປດຊັ້ນ ເກົ້າຊັ້ນ ວ້າວ ໂອ້ my god ມີຢູ່ເກົ້າຊັ້ນ. ເລື່ອງລາວຕ່າງໆບໍ່ທັນສົນໃຈເນາະ ຕອນນີ້ຄືສົນໃຈຂຶ້ນມາໃຫ້ສຸດຍອດ ຕອນນີ້ຄືທີ່ສົນໃຈຄືຂຶ້ນມາໃຫ້ຮອດຈຸດຂ້າງບົນທີ່ສຸດ ຈຸດສູງສຸດ. ຂຶ້ນມາກະມີພະພຸດທະຮູບໃຫ້ມາກາບໄຫວ້ບູຊາເນາະ. ວ້າວ ວ້າວ ໂອ້ຍ ສວຍງາມ ສວຍງາມຕາມທ້ອງເລື່ອງ. ໂອ້ ລົມພັດເຢັນ ແນມລົງຈາກຊັ້ນເທິງເນາະ ຈາກຊັ້ນບົນລົງໄປຂ້າງລຸ່ມ ໂອ້ ວິວຖືວ່າສວຍງາມ. ວ້າວ ຕັນໄວ້ເນາະ. ປະຕູໄຊ ໄດ້ມາເຫັນກັບຕາແລ້ວ ຍິ່ງໃຫຍ່ເນາະ ສົມຄຳລ່ຳລື ສົມຄຳລືຊາ ປະຕູໄຊ ເປັນໜຶ່ງດຽວຂອງປະເທດລາວເນາະ ທີ່ບັນພະບຸລຸດເພິ່ນໄດ້ປຸກສ້າງມາໃຫ້ລູກໆຫຼານໆໄດ້ເບິ່ງ ແຕ່ຄາວສະໄໝເກືອບ 100 ກວ່າປີເນາະ. ຖືວ່າສວຍງາມ ແລ້ວກະຍັງຄົງເປັນຄວາມດັ້ງເດີມ. ຢູ່ນີ້ ຢູ່ຂ້າງຝາຜະໜັງກະໄດ້ຕິດແຫຼ່ງທ່ອງທ່ຽວໃນປະເທດລາວເນາະ ບໍ່ວ່າຈະເປັນແຂວງຈຳປາສັກ ຕັ້ງແຕ່ພາກໃຕ້ເນາະ ແລ້ວກະເປັນແຫຼ່ງທ່ອງທ່ຽວຂອງແຂວງສະຫວັນນະເຂດ ບໍລິຄຳໄຊເນາະ ຄຳມ່ວນ ຈົນຍາວຈົນໄປຮອດພາກເໜືອ ຈົນຮອດຫຼວງພະບາງ ຜົ້ງສາລີ ນີ້ ຕາມນີ້. ອັນນີ້ກະເປັນງານສິລະປະຝີມື ການຖັກໄໝຍ້ອມໄໝ ຈັກສານ ຄ້າຍໆວັດທະນະທຳເນາະ ວັດທະນະທຳລາວ ເຂົ້າໜຽວສຽງແຄນ. ປະຫວັດການເລີ່ມສ້າງ ຕັ້ງແຕ່ປີ 1957 ເນາະ. ອະນຸສາວະລີ ປັດຈຸບັນອາຍຸໄດ້ 66 ປີ. ອໍ ໂອເຄ ສ້າງໄດ້ 66 ນັບຈາກປີ 2023 ຕອນນີ້ 2026 ກະ 69 ປີ ເກືອບ 70 ປີ. ອໍ ລົງຂ້າງນັ້ນເອື້ອຍ ຂອບໃຈເດີ. ຕອນນີ້ເຮົາກະລົງມາຮອດຂ້າງລ່າງແລ້ວເນາະ ຫຼືວ່າລົງມາຮອດຂ້າງລຸ່ມແລ້ວ. ຕໍ່ໄປເຮົາກະຊິໄປທ່ຽວຢູ່ນະຄອນຫຼວງວຽງຈັນ ເອີຍ ທ່ຽວຢູ່ພະທາດຫຼວງວຽງຈັນເນາະ ຕໍ່ໄປ. ໄປ ໂອ້ຍ ເດີນທາງຕໍ່ ໄປທ່ຽວພະທາດຫຼວງວຽງຈັນທຸກຄົນ. ເຮົາກະໄດ້ເດີນທາງດ້ວຍລົດຈຳໂບ້ ຫຼືອີກຢ່າງໜຶ່ງກະຄືລົດຕຸກໆ ນີ້ ສາມລໍ້ ໄປເລີຍ. ວ້າວ ປ່ຽນຟິວ. ວ້າວ ສວຍງາມແຮງ ເຫຼືອງອາລາມເລີຍເນາະ. ວ້າວ. ວ້າວ ສວຍງາມແຮງ. ຊິໄປເຂົ້າ ຕອນນີ້ເຮົາກໍຢູ່ພະທາດຫຼວງວຽງຈັນ ພະທາດຄູ່ບ້ານຄູ່ເມືອງ. ຊິພາທຸກຄົນເຂົ້າໄປຢ້ຽມຊົມບັນຍາກາດ ຫຼືວ່າເລື່ອງລາວເນາະ ຢູ່ໃນພະທາດ. ກ່ອນເຂົ້າກໍມີກົດເນາະ ຄືເພິ່ນເປີດ 8 ໂມງເຊົ້າຫາ 5 ໂມງແລງເນາະ. ຄ່າຜ່ານປະຕູຄົນລາວນີ້ 5,000 ກີບ ສ່ວນຄົນຕ່າງຊາດກະ 30,000 ກີບ. ໄປ 5,000 ກີບ ລາຄາສ່ຳກັນກັບຢູ່ທາງຂຶ້ນປະຕູໄຊນະ. ສາມຄົນ ສາມຄົນ. ວ້າວ ເຂົ້າມາຂ້າງໃນກະເນາະ ເປັນຫີນ ເປັນຮູບແກະສະຫຼັກ ຫຼືວ່າຮູບປັ້ນເນາະ ຂອງ Oh, I know. This one is old. But this one ເຂົ້າມາຂ້າງໃນກະ ສ່ວນຫຼາຍກະເປັນຄົນຕ່າງຊາດເນາະ ເປັນຈີນ ເປັນຝຣັ່ງເນາະ ສ່ວນຫຼາຍເປັນຄົນຕ່າງຊາດ. ສວຍງາມເນາະ ສວຍງາມ. ຄັ້ງແລກຂອງຊີວິດເນາະ ບໍ່ເຄີຍມາ. ສວຍງາມປະການຕາ ເຫຼືອງອາລ່າມຄືທອງຄຳ. ວ້າວ ໄປ ຕອນນີ້ເຮົາກໍຊິເດີນທາງ ຕອນນີ້ເຮົາກໍຊິເດີນທາງອອກຈາກພະທາດຫຼວງວຽງຈັນເນາະ ອອກໄປຂ້າງນອກແລ້ວ ເພາະວ່າຂ້າງບົນນະ ຂ້າງເທິງນີ້ຄືເພິ່ນບໍ່ສາມາດໃຫ້ຂຶ້ນໄປໄດ້ເນາະ. ເຂົ້າມາຊົມກໍຄືໄດ້ເຂົ້າມາຊົມແຕ່ຂອບເຂດບໍລິເວນຂ້າງນອກ. ບາງຄົນເພິ່ນກໍມາຂໍພອນສິ່ງສັກສິດຄູ່ບ້ານຄູ່ເມືອງເນາະ. So, the city is ສ່ວນນີ້ກໍເປັນຮູບປັ້ນພະເຈົ້າໄຊຍະເສດຖາ. ວ້າວ ມາ ຄາເຟ້ ຄາເຟ້ ມານັ່ງຄາເຟ້ຢູ່ພະທາດຫຼວງ ກະມາເຕີມພະລັງກ່ອນຊິກັບໄປຄິວລົດ. ມາສັ່ງກາແຟນຳເພິ່ນມາກິນເນາະ. ຕອນນີ້ເຮົາກະມາຫາລົດຕຸກໆ ເພື່ອທີ່ຈະໄປສະຖານີລົດໄຟ. ສະບາຍດີລຸງ. ໄປສະຖານີລົດໄຟຟ້າວຽງຈັນຄຳສະຫວາດ. ໂອ້ ໄດ້ ໄດ້. ເທົ່າໃດເດ? ຈັກຄົນ? ສາມຄົນ. ສາມຄົນໂດຍ. ເອົາຈັກ 600,000 ຈະໄປ. ລົດໄດ້ບໍ່? ລົດແດ່ໄດ້ບໍ່? 150,000 ເນາະ. ໂດຍ 150,000 ເນາະ. ໄປ. ເດີນທາງກັບກັນເດີທຸກຄົນ. ເຈີກັນຢູ່ສະຖານີວຽງຈັນຄຳສະຫວາດ. ວ້າວ. ຕອນນີ້ກໍຮອດແລ້ວ ສະຖານີລົດໄຟໄທລາວ. ຖ້ຽວສຸດທ້າຍບໍ່? ໂດຍ ຖ້ຽວສຸດທ້າຍ. ຂອບຄຸນ ຂອບຄຸນ. ໂດຍ ຂອບໃຈເດີ ຂອບໃຈ ຂອບໃຈ. ລຸງເພິ່ນໜ້າຮັກເນາະ ໃຊ້ບໍລິການເພິ່ນລົດລາຄາໃຫ້. ຕອນນີ້ບ່າວຫຼ້າກໍໄດ້ປ້ຳພາສປອດຈາກຝັ່ງລາວເຂົ້າມາໃນຝັ່ງໄທແລ້ວເນາະ ກະຄ່າປ້ຳພາສປອດກໍຄືຟຣີ ກໍຄືປ້ຳເຂົ້າລາວ ແລະກໍອອກລາວກໍຄື 20 ບາດ ກໍຄື 20 ບາດເນາະ ສະເພາະຕອນປ້ຳເຂົ້າ ຕອນປ້ຳອອກຈາກລາວກໍຄືຟຣີທຸກຄົນ ຖືວ່າບໍ່ມີຄ່າໃຊ້ຈ່າຍ. ວ້າວ ອັນນີ້ກໍເປັນປະສົບການຄັ້ງແລກ. ຕອນນີ້ເຮົາກໍຖ້າອີກປະມານ 1 ຊົ່ວໂມງເນາະ ກວ່າລົດຈະມາຮັບ. ຕອນນີ້ກໍລົດໄຟມາຮອດແລ້ວເນາະ ມາຈອດທຽບຂະບວນແລ້ວ ເປັນເວລາ 6 ໂມງ. ໄປດ້ວຍກັນເດີທຸກຄົນ. ວ້າວ. ປະຕູລົງ. ໄປໃສອ້າຍ? ໄປອຸດອນ. ຄົນທາງໃດ? ຄົນວຽງ. ອໍ ຄົນວຽງຈັນບໍ? ໄປໃສ? ໄປກຸງເທບ. ໄປອຸດອນ. ອໍ ອັນນີ້ມັນຕ້ອງຜ່ານອຸດອນແມ່ນບໍ່? ໄປຮອດອຸດອນຈັກໂມງນີ້? 9 ໂມງແລງ. 9 ໂມງແລງ. ອຸ້ຍ ແປັບດຽວເນາະ 2 ຊົ່ວໂມງກັນເນາະ. ໂດຍ ໂດຍ ແຕ່ ມັນໄປຖ້າຢູ່ສະພານໄທດົນ. ອໍ ໂດຍ ໂດຍ ໂດຍ. ອຸດອນ. ໄປເຮັດງານຢູ່ນັ້ນແມ່ນບໍ່? ບໍ່ ໄປຫຼິ້ນ. ໄປຫຼິ້ນຊື່ໆ ໄປທ່ຽວບໍ່? ໂອ້ຍ ຄືຊິດີແທ້. ໃຊ້ບໍລິການບ່ອຍບໍ່? ນານໆເທື່ອ. ອັນນີ້ຄັ້ງແລກ. ແມ່ນ ກຳລັງເຄີຍມາ ມາແຕ່ກຸງເທບ ມາຕໍ່ບັດຄັ້ງແລກ. ໂດຍ ມາຕໍ່ບັດ ບໍ່ເຄີຍມາ ກໍຢາກລອງເບິ່ງ ຫາປະສົບການໃໝ່ໆ. ບາຍບາຍ ນະຄອນຫຼວງ ນະຄອນຫຼວງວຽງຈັນ ບາຍບາຍ. ອອກແລ້ວ. ວ້າວ. ເລີ່ມອອກເດີນທາງແລ້ວ. ຮອດແລ້ວ ຮອດແລ້ວ ກຸງເທບ. ກວ່າຊິມາຮອດ ນັ່ງລົດຈົນເຈັບເບິດກົ້ນ. ວ້າວ ໃຊ້ເວລາທັງໝົດໃນການເດີນທາງ ໜຶ່ງມື້ກັບສອງຄືນ. ຕໍ່ໄປກະຊິອອກຂ້າງນອກ ເພື່ອໄປຂຶ້ນລົດເມກັບຫ້ອງເນາະ ຫຼືວ່າກັບບ້ານທີ່ປະເທດໄທ. ວ້າວ ອອກມາຂ້າງນອກແລ້ວອາກາດອຸ່ນເລີຍ ຢູ່ຂ້າງໃນເຢັນເກີນຈົນໜາວ. ຕອນນີ້ກໍມາລໍຄິວລົດເມເນາະ. ອໍ ສຳລັບຄລິບນີ້ກໍສິ້ນສຸດໄປແລ້ວເນາະ. ຖ້າຜູ້ໃດມັກກໍກົດໄລ ກົດແຊ ກົດຕິດຕາມບ່າວຫຼ້າແດ່ເນາະ. ດຽວສຳລັບຄລິບນີ້ບ່າວຫຼ້າຈະຂໍລາໂຕໄປກ່ອນເນາະ. ບາຍບາຍ.